ຮໂລ ສະບາຍດີ, ມື້ນີ້ຊິພາມາເບິ່ງບັນຍາກາດການໄປໂບດກັນວ່າຈະເປັນແນວໃດ. ແລ້ວນີ້ກໍຈະເປັນບັນຍາກາດພາຍນອກຂອງໂບດ. ແລ້ວກ່ອນທີ່ເຮົາຈະໄປໂບດວິຫານ ເຮົາຕ້ອງມາແຕ່ງຕົວກ່ອນເນາະ, ກ່ອນຈະໄປຕ້ອງແຍງແວ່ນໃຫ້ມັນຫຼໍ່ໆກ່ອນ. ແລ້ວຕ້ອງມາຕຽມປຶ້ມພະຄຳພີ ແລະ ປຶ້ມເພງໄວ້. ຫຼັງຈາກນັ້ນກໍມາເຊັກສະພາບລົດວ່າເປັນແນວໃດ ແລະກະນີ້ຈະເປັນພາບບັນຍາກາດໃນຍາມເຊົ້າຂອງວັນອາທິດ. ບັນຍາກາດຍາມເຊົ້າກໍຈະປະມານນີ້. ຫຼັງຈາກນັ້ນກໍມາສະຕາດລົດ ແລ້ວເຊັກເບິ່ງວ່າໄປໄດ້ບໍ່ ແລ້ວກໍໄປກັນເລີຍ. ແລ້ວນີ້ກໍຈະເປັນເສັ້ນທາງອອກຈາກເຮືອນໄປໂບດກັນເນາະ. ເສັ້ນທາງກໍຈະເປື້ອນໄປໜ້ອຍໜຶ່ງ ເພາະວ່າຍາມນີ້ເປັນລະດູຝົນກັນແລ້ວ. ຫຼັງຈາກຂີ່ລົດອອກໄປໜ້ອຍໜຶ່ງກໍຈະຮອດທາງຍ່າງແລ້ວ, ໄປຢ່າງສະດວກສະບາຍ. ຈັງຫວະນີ້ກໍຕ້ອງຈອດລໍຖ້າເບິ່ງລົດກ່ອນ, ໃຫ້ລົດເພິ່ນໄປກ່ອນ ແລ້ວເຮົາກໍໄປກັນເລີຍ. ຫຼັງຈາກທີ່ຂີ່ຜ່ານທາງຍ່າງໄປໜ້ອຍໜຶ່ງ ແລ້ວກໍລ້ຽວຊ້າຍ ແລ້ວກໍໄປຊື່ໆອີກໜ້ອຍໜຶ່ງ ແລ້ວໂຄ້ງເຂົ້າໄປ ແລ້ວກໍຈະເຫັນໂບດຢູ່ຕົງໜ້າເຮົາເລີຍ. ແລ້ວກະນີ້ຈະເປັນພາບບັນຍາກາດຢູ່ໃນເດີ່ນໂບດຂອງພວກເຮົາ. ຫຼັງຈາກຮອດໂບດເປັນທີ່ຮຽບຮ້ອຍແລ້ວ, ດຽວອາເລັກຈະພາໄປເບິ່ງຂ້າງໃນວ່າເປັນແນວໃດ. ຕອນນີ້ເຂົາກໍເລີ່ມນະມັດສະການກັນແລ້ວ. ແລ້ວຢູ່ຂ້າງໃນເຂົາກໍເລີ່ມນະມັດສະການນຳເພງ 15 ນາທີໂດຍຄຸນໜຸ່ມ. ແລ້ວເຮົາຈະມາເບິ່ງບັນຍາກາດ ເພາະວ່າຄົນກໍອາດຈະບໍ່ຫຼາຍປານໃດ, ແຕ່ຊ່ວງນີ້ກະຢ່າທໍ້ເດີໃນການນະມັດສະການພະເຈົ້າ, ເພາະວ່າພະເຈົ້າເປັນພະເຈົ້າຂອງພວກເຮົາທັງຫຼາຍ. ຫຼັງຈາກນັ້ນອາເລັກກໍມາຊອກບ່ອນນັ່ງ ແລະກະບໍ່ພາດທີ່ຈະນັ່ງຂ້າງພັດລົມ. ແລ້ວຕໍ່ໄປເຮົາຈະມາເບິ່ງວິທີການນະມັດສະການຂອງພວກເຮົາວ່າຈະເປັນແນວໃດ. ໄປເບິ່ງກັນເລີຍ. ພະເຢຊູ ພະຜູ້ຊ່ວຍ ພະນາມດຽວ ພະເຈົ້າ ຊົງພະຊົນ ຊົງເປັນຢູ່ນິດນິລັນ. ຫຼັງຈາກທີ່ນຳເພງ 15 ນາທີແລ້ວແລ້ວ ກໍຈະມີລາຍການຕ່າງໆເຂົ້າມາອີກ, ບໍ່ວ່າຈະເປັນການເທດສະໜາພະຄຳຂອງພະເຈົ້າ ຫຼືວ່າເຮັດກິດຈະກຳອື່ນໆອີກດ້ວຍ. ແລະນີ້ກໍຈະເປັນພາບບັນຍາກາດຫຼັງຈາກເລີກການນະມັດສະການໄປແລ້ວ, ແລ້ວອາເລັກກໍຂໍຈົບພຽງເທົ່ານີ້ສຳລັບຄລິບນີ້. ຢ່າລືມກົດໄລ ກົດໃຈ ກົດແຊໃຫ້ອາເລັກແດ່ເດີ. ບາຍບາຍ.